ປັນບ້ານທ່າແຂກທີ່ວ່າສີພາຍ ຫຼັງຈາກທີ່ວ່າອົກຫັກໃນຮອບຮອງ ໄດ້ມາຊິງໃນອັນດັບສາມກັບເຮືອນ້ອຍອິດທິລິດຈາກແຂວງບໍລິຄຳໄຊ ກໍເປັນເຮືອຈາກບ້ານທ່າແຂກທີ່ວ່າຕັກໄມ້ພາຍ ກໍສິນໄຊໄປກ່ອນ ໄດ້ອັນດັບສາມ ບ້ານທ່າແຂກ ໃນການແຂ່ງຂັນ